ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ປະທານາທິບໍດີເຊເລັນສກີຂອງຢູເຄຣນ ເກີດຄວາມບໍ່ພໍໃຈຕໍ່ສະຫະລັດອາເມລິກາເປັນຢ່າງຍິ່ງ ທີ່ໄດ້ຕໍ່ອາຍຸ ຄືວ່າເພີ່ມການຜ່ອນຜັນການຊື້ພະລັງງານຂອງປະເທດຕ່າງໆ ຈາກປະເທດຣັດເຊຍນັ້ນອອກໄປເປັນເວລາ 1 ເດືອນ. ໂດຍເຊເລັນສກີ ປະທານາທິບໍດີຂອງຢູເຄຣນ ໄດ້ອອກມາປະກາດຜ່ານໂລກໂຊຊຽວມີເດຍວ່າ ການທີ່ສະຫະລັດອາເມລິການັ້ນໄດ້ຜ່ອນຜັນມາດຕະການຄວ່ຳບາດໃຫ້ກັບບັນດາປະເທດຕ່າງໆ ທີ່ສາມາດຊື້ພະລັງງານຈາກປະເທດຣັດເຊຍອອກໄປໄດ້ 1 ເດືອນນັ້ນ, ມັນຈະເຮັດໃຫ້ຣັດເຊຍນັ້ນສາມາດຊອກຫາແຫຼ່ງທຶນ ຫຼືວ່າເງິນທຶນເຂົ້າມາເຮັດສົງຄາມກັບປະເທດຢູເຄຣນໄດ້ຢ່າງຕໍ່ເນື່ອງນັ້ນເອງທ່ານຜູ້ຊົມ. ເຊິ່ງເຊເລັນສກີ ປະທານາທິບໍດີຂອງຢູເຄຣນນັ້ນ ກໍໄດ້ຕຳໜິສະຫະລັດອາເມລິກາຢ່າງໜັກໜ່ວງ, ໂດຍເຊເລັນສກີໄດ້ໃຫ້ເຫດຜົນວ່າ ເວລານີ້ອາເມລິການັ້ນບໍ່ມີເວລາທີ່ຈະມາໃຫ້ການຊ່ວຍເຫຼືອ ແລະ ໃຫ້ການສະໜັບສະໜູນປະເທດຢູເຄຣນຫຼາຍຄືດັ່ງແຕ່ກ່ອນອີກຕໍ່ໄປແລ້ວ. ພ້ອມກັນນັ້ນ, ຢູເຄຣນເອງກໍຍັງຕຳໜິວິຈານສະຫະລັດອາເມລິກາວ່າ ອາເມລິການັ້ນໄດ້ມຸ່ງໜ້າມຸ່ງຕາ ຫຼືວ່າຕັ້ງໜ້າຕັ້ງຕາເຮັດສົງຄາມໃນພູມິພາກຕາເວັນອອກກາງ, ໂດຍສະເພາະແມ່ນກັບປະເທດອີຣານນັ້ນເອງ, ຈົນເຮັດໃຫ້ສະຫະລັດອາເມລິການັ້ນເລີກສົນໃຈທີ່ຈະໃຫ້ການຊ່ວຍເຫຼືອ ແລະ ໃຫ້ການສະໜັບສະໜູນປະເທດຢູເຄຣນເຮັດສົງຄາມຕໍ່ຕ້ານຣັດເຊຍນັ້ນເອງ. ໃນເມື່ອກ່ອນນັ້ນ, ພວກເຮົາຮັບຮູ້ດີນຳກັນວ່າ ສະຫະລັດອາເມລິການັ້ນເປັນສະປອນເຊີຫຼັກໃນການສົ່ງເສີມ ຫຼືວ່າໃຫ້ການສະໜັບສະໜູນຢູເຄຣນເຮັດສົງຄາມກັບຣັດເຊຍ, ບໍ່ວ່າຈະເປັນການໃຫ້ການຊ່ວຍເຫຼືອທາງດ້ານອາວຸດຍຸດໂທປະກອນ ແລະ ກໍເປັນການໃຫ້ການຊ່ວຍເຫຼືອທາງດ້ານເງິນທຶນຕ່າງໆ ເພື່ອໃຫ້ຢູເຄຣນນັ້ນສາມາດຕໍ່ກອນ ແລະ ເຮັດສົງຄາມກັບຣັດເຊຍໄດ້ນັ້ນເອງທ່ານຜູ້ຊົມ. ແຕ່ໃນໄລຍະຫຼັງໆມານີ້, ຄວາມຊ່ວຍເຫຼືອດັ່ງກ່າວນັ້ນແມ່ນໄດ້ຫຼຸດໜ້ອຍຖອຍລົງ, ເນື່ອງຈາກວ່າສະຫະລັດອາເມລິການັ້ນຕ້ອງໃຊ້ຊັບພະຍາກອນຕ່າງໆ, ໂດຍສະເພາະແມ່ນຊັບພະຍາກອນທາງການທະຫານ, ບໍ່ວ່າຈະເປັນອາວຸດຍຸດໂທປະກອນ, ເງິນທຶນ ແລະ ກໍກຳລັງພົນນັ້ນ ໄປເຮັດສົງຄາມກັບປະເທດອີຣານ ເພື່ອຊ່ວຍເຫຼືອອິດສະຣາເອວນັ້ນເອງ. ເພາະສະນັ້ນຈຶ່ງເຮັດໃຫ້ສະຫະລັດອາເມລິການັ້ນບໍ່ມີເວລາພຽງພໍທີ່ຈະໃຫ້ຄວາມສົນໃຈຊ່ວຍເຫຼືອຢູເຄຣນໃນການເຮັດສົງຄາມກັບປະເທດຣັດເຊຍນັ້ນເອງ. ດ້ວຍເຫດນີ້ຈຶ່ງເຮັດໃຫ້ເຊເລັນສກີ ປະທານາທິບໍດີຂອງຢູເຄຣນນັ້ນ ເກີດຄວາມບໍ່ພໍໃຈຕໍ່ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາເປັນຢ່າງຍິ່ງ, ໂດຍສະເພາະໃນກໍລະນີທີ່ສະຫະລັດອາເມລິການັ້ນໄດ້ຜ່ອນຜັນມາດຕະການຄວ່ຳບາດການຊື້ພະລັງງານຂອງບັນດາປະເທດໃນສະຫະພາບຢູໂຣບໃຫ້ກັບຣັດເຊຍເປັນເວລາ 1 ເດືອນນັ້ນເອງທ່ານຜູ້ຊົມ. ໝາຍຄວາມວ່າປະເທດຕ່າງໆນັ້ນສາມາດຊື້ພະລັງງານຈາກປະເທດຣັດເຊຍໄດ້ອີກ 1 ເດືອນທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນເກີດຂຶ້ນ ແລະ ສ້າງຄວາມບໍ່ພໍໃຈໃຫ້ກັບຢູເຄຣນເປັນຢ່າງຍິ່ງ. ເພາະຢູເຄຣນໃຫ້ເຫດຜົນວ່າການຜ່ອນຜັນມາດຕະການຄວ່ຳບາດຂອງອາເມລິກາຕໍ່ຣັດເຊຍ, ໂດຍສະເພາະແມ່ນການຜ່ອນຜັນໃຫ້ບັນດາປະເທດຕ່າງໆຊື້ພະລັງງານລາຄາຖືກຈາກປະເທດຣັດເຊຍໄດ້ນັ້ນ, ຈະເຮັດໃຫ້ຣັດເຊຍນັ້ນສາມາດຈັດຫາເງິນທຶນມາເຮັດສົງຄາມກັບປະເທດຢູເຄຣນໄດ້ຢ່າງຕໍ່ເນື່ອງນັ້ນເອງ, ເຊິ່ງມັນຈະບໍ່ສົ່ງຜົນດີໃຫ້ກັບປະເທດຢູເຄຣນໃນໄລຍະໃກ້ ແລະ ກໍໄລຍະກາງ ໄລຍະຍາວຢ່າງແນ່ນອນ. ອັນນັ້ນຈຶ່ງເຮັດໃຫ້ຢູເຄຣນນັ້ນເກີດຄວາມບໍ່ພໍໃຈຕໍ່ການຕັດສິນໃຈຂອງໂດນັລ ທຣຳ ປະທານາທິບໍດີຂອງອາເມລິກາໃນຄັ້ງນີ້ນັ້ນເອງທ່ານຜູ້ຊົມ. ສ່ວນວ່າສະຖານະການຄວາມຕຶງຄຽດລະຫວ່າງຣັດເຊຍກັບຢູເຄຣນຈະທະວີຄວາມຮຸນແຮງຂຶ້ນໄປຄືແນວໃດນັ້ນ, ຂ້າພະເຈົ້າຈະນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນຕອນໜ້າ. ສຳລັບຕອນນີ້ໝົດລົງພຽງເທົ່ານີ້ທ່ານຜູ້ຊົມ. ສະບາຍດີ.